ສຸກສະບາຍດີພໍ່ແມ່ພີ່ນ້ອງ ສຸໝອກສຸບ່ອນ ສຸຄູ່ສຸຄົນເດີ ພົບພໍ້ກັບຊ່ອງສະນີປະເນາະ. ບັນຍາກາດຍາມເຊົ້າ ທ່ານຜູ້ຊົມເອີຍ ພໍ່ໃຫຍ່ຈ່ອຍເພິ່ນເອົາດິນເຂົ້າມາໃນເຮືອນເນາະ ເອົາດິນເຂົ້າມາເທ ເພາະວ່າຄັນເຮົາບໍ່ເອົາຕອນນີ້ເນາະ ກະຈັກຍາມໃດເຮົາຈັ່ງຊິໄດ້ດິນ ເພາະວ່າປີໜຶ່ງ ຫຼືວ່າ 2 ປີ ເພິ່ນຈະມາຈົກທີໜຶ່ງເນາະ. ໄດ້ໂອກາດກະເລີຍ ພໍ່ໃຫຍ່ຈ່ອຍກະເລີຍສັ່ງດິນມາ ເພາະວ່າໜ້າເຮືອນເຮົານີ້ມັນຕ່ຳໂພດນະທ່ານຜູ້ຊົມ ມັນຕ່ຳແຮງ ມັນຕ່ຳແຮງ ແມ່ໃຫຍ່ຈືນລາວກະເລີຍແບບ ຕ່ຳແຮງແລ້ວມັນເປື້ອນນະ ທາງເຂົ້າທາງອອກ ໂອ້ຍ ເປື້ອນແຮງເລີຍທ່ານຜູ້ຊົມເອີຍ. ຕອນນີ້ນະເພິ່ນເຖີກມາແບບນີ້ ຄືນ້ຳຊາຍຄາເຮົາລົງໄປກະຄືໃຫ້ມັນໄຫຼລົງໄປທາງຊັ້ນເລີຍທ່ານຜູ້ຊົມ. ທີ່ເປັນກອງນະ ກອງໄວ້ເຮັດຫຍັງເນາະ ກອງເອົາໄວ້ຊື່ໆທ່ານຜູ້ຊົມ ກອງເອົາໄວ້ຊື່ໆ ເພາະວ່າເທື່ອມີໂອກາດ ຫຼືອີ່ຫຍັງ ແບບເຮົາຊິເຮັດເຮືອນຄົວຫວ່າງນີ້ເນາະ ເທື່ອມີໂອກາດແລ້ວກະຊື້ເສົາມາສອງເສົາແບບນັ້ນ ມາເຮັດເຮືອນຄົວ ເພາະວ່າເຮືອນຄົວຫຼັງນີ້ແບບມັນສ່ຽວແຮງ ມັນຊິຢູ່ບໍ່ໄດ້ແລ້ວ. ພໍ່ໃຫຍ່ຈ່ອຍເພິ່ນວ່າເທື່ອມີອັນໂອກາດ ເທື່ອວ່າເພິ່ນອັນນັ້ນອັນນີ້ເນາະ ເພິ່ນຢາກເຮັດເຮືອນຄົວໃຫ້ໃໝ່ເພິ່ນວ່າ ແບບວ່າມັນບໍ່ແໜ້ນບໍ່ໜານະທ່ານຜູ້ຊົມ ເວລາລົມມາ ຫຼືວ່າລົມພັດຈັ່ງຊີ້ເນາະ. ນີ້ ຕອນນີ້ກະສູງແລ້ວເດີທ່ານຜູ້ຊົມ ສູງສ່ຳກັນກັບອັນຕະລ່າງເຮືອນແລ້ວ ເພາະວ່າ ນີ້ຖະໜົນທາງເຮັດ ມັນຊິສູງແບບນີ້ ທາງເຂົ້າໄປເລີຍ. ດິນກະຈັກລົດ ບໍ່ໄດ້ຫຼາຍລົດດອກທ່ານຜູ້ຊົມ ເພິ່ນເອົາມາເທແລ້ວກະໄຖໄປຊື່ໆ ດິນບໍ່ໄດ້ຫຼາຍລົດເນາະ. ວັນນີ້ເຮົາກະຊິທຳເມນູ ເຮົາຊິເຮັດຢູ່ເຮັດກິນເລີຍ ບັນຍາກາດຍາມເຊົ້າ. ມື້ນີ້ສີລົມໆອອກເດ້ທ່ານຜູ້ຊົມ ສີຢາກໜາວໆ ແຕ່ເກົ່າຕື່ນເຊົ້າມາມັນກະອິງຕິງຢູ່ ມີແຕ່ນ້ຳໝອກ. ມື້ນີ້ນ້ຳໝອກບໍ່ມີ ມັນເປັນສີໜາວໆ. ເຮົາກະຊິໄປເຮັດກັບເຂົ້າໃຫ້ລູກໃຫ້ຫຼານໄປໂຮງຮຽນກັນເດີທ່ານຜູ້ຊົມເອີຍ. ໂອ້ຍ ວ່າໃນລົດເຂົາເຈົ້າມາຖືກນີ້ ງ່າບັກມ່ວງອີ່ຫຍັງ ບັກມ່ວງຫຼົ່ນເບິດເລີຍ. ຕອນນີ້ໝໍ້ເຂົ້າກຳລັງຂຶ້ນອ້າຍທ່ານຜູ້ຊົມ. ຫອມ. ພໍສ່ວຍແລ້ວ ດຽວເຮົາກະຊິສ່ວຍເຂົ້າເລີຍເນາະທ່ານຜູ້ຊົມເນາະ. ມື້ນີ້ເຮົາຊິເຮັດເມນູຜັດກະເພົາໝູຈ້າ. ເຮົາກະຊິສ່ວຍເຂົ້າເລີຍເນາະທ່ານຜູ້ຊົມ. ເຮັດຢູ່ເຮັດກິນຍາມເຊົ້າ. ຕອນນີ້ແມ່ໃຫຍ່ຈືນເພິ່ນກະໄປຫາເລາະເຮັດໂບດ ໃຫຍ່ຈືນນ້ອງນັດ ໄປຫາເລາະເບິ່ງເຫັດ. ອັນນີ້ຄືເຮົາຊິເອົາລົງຈັ່ງຫັ້ນເນາະ ເຮົາຊິແຍກໄວ້ກ່ອນ. ຄລິບນີ້ຄືເອົາລົງຈັ່ງຫັ້ນ ເຮົາແຍກໄວ້ກ່ອນເລີຍ. ກະຄືຢາກຫຼາຍເນາະ. ເຂົ້າໃໝ່ທ່ານຜູ້ຊົມ. ມື້ນີ້ຊິເຂົ້າຫຼາຍເຕີບ. ມື້ກໍປະມານສອງຕິບນີ້ແຫຼະ ສອງຕິບ ແຕ່ວ່າບໍ່ເຕັມປານໃດ. ກາດທົ່ງໄຮ່ທົ່ງນາຍາມເຊົ້າທ່ານຜູ້ຊົມ ລ້ຽວອອກໄປທາງພຸ້ນ ທາງສາຍໄຟກໍຊິເປັນນາເຮົາພຸ້ນ ເຊິ່ງນັ້ນແຫຼະ ເຊິ່ງນັ້ນຊິເປັນນາບ່ອນລ້ຽງໄກ່. ສະນີວ່າຊິເຮັດຜັດກະຫຼ່ຳ ຜັດກະຫຼ່ຳໃສ່ກັບໝູລວມໆ ເພາະວ່າໝູເຮົາມີໜ້ອຍ ໝູມີຕອນດຽວ ເຮົາກໍເລີຍຊິຜັດ ແລ້ວກໍເອົາລົງວັດນຳ. ເອົາໝູລົງໄປ ໃສ່ນ້ຳມັນ ແລ້ວກໍເອົາໝູລົງໄປຂົ້ວຊະກ່ອນ. ໝູເຮົາມີສ່ຳນີ້ ຂົ້ວລົງວັດແລ້ວກໍໃຫ້ຫຼານໄປໂຮງຮຽນພ້ອມ ທ່ານຜູ້ຊົມ. ໝູມີຕອນດຽວ ສ່ຳສອງສ່ຳນີ້ ແຕ່ວ່າຂົ້ວໝູສຸກແລ້ວເນາະ ເຮົາກໍເອົາຜັກລົງໄປເລີຍທ່ານຜູ້ຊົມ. ນີ້ ຜັກຫຼາຍກວ່າ ຫຼາຍ ອັນເຮົາຊິປຸງເລີຍທ່ານຜູ້ຊົມ. ນີ້ເຮົາກໍຊິໃສ່ນ້ຳຕານທ່ານຜູ້ຊົມ ໃສ່ນ້ຳຕານ. ຂາດບໍ່ໄດ້ກໍຄືແປ້ງນົວເນາະ ໃສ່ໜ້ອຍໜຶ່ງ. ໃສ່ຊອດຫອຍລົງໄປໜ້ອຍໜຶ່ງຄືກັນ. ມີແຕ່ປຸງກັບປຸງ ຈັກລົດຊາດຊິເປັນແນວໃດເດີທ່ານຜູ້ຊົມ. ບາດເຮົາປຸງແລ້ວເນາະ ເຮົາກໍຊິຄົນເລີຍທ່ານຜູ້ຊົມ. ປະໄວ້ສັກພັກໜຶ່ງ. ບັດນີ້ເນາະ ບັດນີ້ສະນີຊິຊີມລອງເບິ່ງເດີທ່ານຜູ້ຊົມ ໜ້າຕານີ້ໄງ. ເຮົາຊິຊີມລອງເບິ່ງວ່າເປັນແນວໃດ ແຊບບໍ່. ແຊບທ່ານຜູ້ຊົມ. ອັນນີ້ເນາະ ອັນນີ້ເຮົາແຍກອອກມາທ່ານຜູ້ຊົມ ແຍກອອກມາຄືໄກ່ມັນຮູ້ສຶກແບບວ່າມັນຈ່ອຍ ເຮົາຈັບເບິ່ງມັນຈ່ອຍ ມັນກິນອາຫານແບບວ່າ ບໍ່ທັນກັນ ມັນບໍ່ແພ້ໝູ່. ເຮົາແຍກອອກມາຫວ່າງນີ້ນີ້ ແຍກອອກມາ ໂຕທີ່ບໍ່ທັນໝູ່ເນາະ ເຮົາແຍກອອກມາ ມັນຈ່ອຍແຮງ ມັນຕາຍ ກໍເລີຍແຍກອອກມາແບບນີ້. ອັນນີ້ໂຕເຮົາແຍກເນາະ ເຮືອນຫຼັງນ້ອຍ ນີ້ທີ່ແຍກອອກມາ ແຍກອອກມາ ນີ້ປະມານ 40 ໂຕ ທ່ານຜູ້ຊົມ ແຍກອອກມາ ເພິ່ນກໍໄດ້ເຮັດຮັງໄວ້ຮຽບຮ້ອຍ ອາກາດກໍປອດໂປ່ງ ໃຫ້ເພິ່ນແບບວ່າຊິໃຫຍ່ໆ ແລ້ວກໍຕຸ້ຍກວ່ານີ້ ຈັ່ງຊິເອົາເຂົ້າໄປຫາໝູ່ເນາະ. ເພາະໝູ່ຢູ່ໃນຄອກນະ ມີແຕ່ໂຕແບບໄຂ່ເບິດລະ ມັນໃຫຍ່ແບບວ່າມັນຕຸ້ຍແລ້ວຫັ້ນນະ. ອັນນີ້ໂຕທີ່ຮອນນ້ອຍເດ້ນີ້ ຮອນນ້ອຍແຍກອອກມາແບບນີ້ ເພາະວ່າໄວ້ນຳໝູ່ເພິ່ນກໍກິນບໍ່ທັນໝູ່ ໜ້າເພິ່ນຢາກຊີດ. ອັນນີ້ເຮົາຊິເຂົ້າເບິ່ງ ອັນນີ້ເຮົາຜ້າກັນແສງ ເພາະແບບວ່າບໍ່ໃຫ້ລົມມັນເຂົ້າແຮງເນາະ ເຮົາກໍເອົາຜ້າ. ມື້ນີ້ຮູ້ສຶກວ່າອາກາດຊິໜາວເດ້ທ່ານຜູ້ຊົມ ອາກາດເປັນເຢັນໆ ຈັ່ງໃດບໍ່ຮູ້ ອາກາດໜາວໆ. ເຮົາກໍຊິເຂົ້າໄປເບິ່ງຊຸມເພິ່ນຢູ່ ອີກແປັບໜຶ່ງ. ມື້ນີ້ສົງໄສຊິໄດ້ປ່ອຍເພິ່ນອອກມາຫຼິ້ນ. ເປັດກໍໄດ້ ແໜກໍກຳລັງອອກ ລັງອອກນ້ອຍໆ ນ້ອຍໆ ເຮົາຍັງບໍ່ຕັກດອກ ໃຫ້ມັນສີເຕັມໆ ໜອງຈັ່ງຊິຕັກເນາະ. ເພາະວ່າສະນີຕັກຄືຕັກຫຼາຍໂພດນະທ່ານຜູ້ຊົມ ຕັກໜອງນັ້ນຕັກໜອງນີ້. ເອ ເປັດນ້ອຍກໍໃຫຍ່ເຕີບເລີຍທ່ານຜູ້ຊົມ. ອ້າວ ໂອ້ ຈະຫຼົງໃຫຍ່ເລີຍ. ໂອ້ ນ້ຳເບິດບໍ່ລູກ? ນ້ຳເບິດທ່ານຜູ້ຊົມ. 2 4 6 8 10 12 14 16 18 20 22 24 25 ຄົບ 25 ໂຕ. ນີ້ເຮົາໃສ່ໄຟກັນຍຸງໃຫ້ເພິ່ນພ້ອມ ເປັດນ້ອຍ. ສະນີກໍເຮັດໄປສິບສະແດນທ່ານຜູ້ຊົມເອີຍ. ອັນນີ້ບ່ອນເປັດນ້ອຍ ມີແຕ່ກະທ່ອມ ມີກະທ່ອມແສງນຳ ເພາະວ່າບໍ່ໃຫ້ອາກາດມັນຮ້ອນແຮງເນາະ. ເປັນແນວໃດ? ອັນນີ້ເນຍ ຮອນໃຫຍ່ເບິດເລີຍນີ້ ຮອນແບບໜ້າແດງໆ ນີ້ ມັນສຸຂະພາບດີ. ໂຕໃດສຸຂະພາບບໍ່ດີ ສະນີກໍເອົາອອກໄປໄວ້ບ່ອນນັ້ນ. ບ່ອນນັ້ນເປັນບ່ອນພັກຟື້ນ ພັກຟື້ນໄກ່ທີ່ແບບວ່າບໍ່ສະບາຍ. ເມື່ອວານກໍມີໂຕໜຶ່ງບໍ່ສະບາຍ ກໍເອົາອອກໄປຮຽບຮ້ອຍ ເພາະວ່າເພິ່ນຊິ ອາການເພິ່ນແບບເຫງົາ ເຫງົາຈົນຕິງບໍ່ໄດ້ ໄປວາຍເບິ່ງຂວາຈ້ອຍໆ. ສະນີກໍເອົາຢາໃຫ້ກິນ ເອົາຢາໃຫ້ກິນແລ້ວກໍເອົາເພິ່ນອອກໄປໄວ້ຢູ່ຂ້າງນອກ. ເຂົ້າມາຊ່ວງເຊົ້າກໍຊິເກັບໄຂ່ຊ່ວງເຊົ້າເລີຍ ເກັບເພິ່ນເລີຍ. ນີ້ ເປັນແນວໃດ? ຫຶ? ໂລ່ງປອດໂປ່ງ. ເອົ້າ ຍັງໄຂ່ຢູ່ເລີຍ. ສະນີຄືຊິມາກວນແລ້ວ. ກະຢ່າ ສະນີຊິເກັບໃສ່ ຫາກໍໄດ້ສາມໄຂ່ ສີ່ ຫ້າ. ອ້າ ຄືໄຂ່ນ້ອຍແທ້ອັນນີ້ນະ. ໂອ້ໂຫ ໄຂ່ນ້ອຍອີ່ຫຼີ ຫາກໍໄຂ່ໃໝ່. ຫົກ ຫົກ ໂອ້ ໂຕນີ້ກໍໄຂ່ໃໝ່. ເຈັດ ໄຂ່ນ້ອຍໆ ທ່ານຜູ້ຊົມ. ເຈັດ ໄຂ່ນ້ອຍແຮງ. ໂອ້ ນີ້ໄຂ່ນ້ອຍ ເຈັດ ແປດ ເກົ້າ ກໍຊິໄດ້ຂາຍໄຂ່ລວມມິດແລ້ວຄະແນນເນາະ ໄຂ່ນ້ອຍໄຂ່ໃຫຍ່. 10 ເປັນແນວໃດ? ຫຶ? ເຮົາຊື້ໄຟຫຼອດໃໝ່ ໄຟຫຼອດໃໝ່ ນີ້. ເອົ້າ ໂຕໃດລະໄຟຫຼອດໃໝ່? ນີ້ ຊື້ໄຟຫຼອດໃໝ່ມາປ່ຽນໃຫ້. ນີ້ ໜອງນີ້ກໍຊິອອກຫຼາຍເຕີບແລ້ວທ່ານຜູ້ຊົມ. ສ່ວນຜັກບົ້ງຊ່ວງນີ້ກໍຊິໃຫຍ່ເຕີບ ແຕ່ຍັງບໍ່ໄດ້ຂຸດເພີ່ມເນາະ. ເຮົາກໍປູກໄດ້ນານດຽວ ຍັງບໍ່ໄດ້ເພີ່ມ. ປູກໄດ້ສອງນານຮຽງກັນ ແຕ່ຍັງບໍ່ໄດ້ຫວ່ານເພີ່ມ ເຮົາຍັງຊິຫວ່ານເພີ່ມຢູ່ ເຮົາຊິປູກປະມານວ່າ ເອົາລະ ຄລິບນີ້ເຮົາກໍຊິຂໍຈົບຄລິບພຽງເທົ່ານີ້ເດີ ຝາກກົດໄລ ກົດແຊ ກົດຕິດຕາມຊ່ອງສະນີປ້າແດ່ເດີທ່ານຜູ້ຊົມ. ພົບພໍ້ກັນຄລິບຕໍ່ໄປເນາະ ກ່າວຄຳວ່າສະບາຍດີ. ອັນນີ້ບ່ອນແຍກໄກ່.